ສະບາຍດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນເນາະ ສະບາຍດີທຸກຄົນ. ພໍ້ກັນຕອນບ່າຍເນາະ ບ່າຍໂມງປາຍ. ມື້ນີ້ກໍມານັ່ງຢູ່ຫຼັງເຮືອນຫຼັງບ້ານຄືເກົ່າເນາະ ຫຼັງເຮືອນຫຼັງບ້ານ. ກ່ອນອື່ນກະຊິມາເວົ້າເນາະ ເອີ້ນວ່າເວລາປ່ຽນໄປເນາະ ທຸກຢ່າງກະປ່ຽນໄປເບິດທຸກຢ່າງຫັ້ນແຫຼະ ປ່ຽນໄປເລື້ອຍໆ. ຂໍແຕ່ເຮົາຕ້ອງຍອມຮັບຄວາມຈິງກັບສິ່ງທີ່ມັນຈະເກີດຂຶ້ນທຸກໆຢ່າງ ເພາະວ່າອັນໃດຊິເກີດມັນກະເປັນເວລາທີ່ເພິ່ນກຳນົດໄວ້ແລ້ວເນາະ ວ່າມີພົບຕ້ອງມີຈາກ ແລ້ວກະ ຫັ້ນແຫຼະ ຄົນເຮົາເຄີຍຢູ່ນຳກັນ ສັກມື້ໜຶ່ງກໍຕ້ອງແຍກຍ້າຍກັນ ໄປເຕີບໂຕ ເພິ່ນວ່າ ໄປຫາຊີວິດໃຜຊີວິດມັນ. ຫຼາຍຄົນ ເພາະວ່າ ມື້ນີ້ກໍຊິມາບອກກັບ FC ນ້ອງເນີຍ ທີ່ຖາມຫາວ່ານາງໄປໃສອີກແລ້ວ ວ່າຊັ້ນ. ກັບໄປກັບມາກໍຄື ຕອນນີ້ນາງກໍ ເຮົາວ່ານາງພ້ອມທີ່ຈະອອກຈາກຄອບຄົວເຮົາແລ້ວ ເພາະວ່ານາງພ້ອມແລ້ວ ເພາະວ່ານາງໃຫຍ່ແລ້ວ ນາງພ້ອມທີ່ຈະອອກແລ້ວ. ກໍເລີຍຢາກແຈ້ງມາຍັງ FC ນ້ອງເນີຍທີ່ວ່າຍັງເຊຍຍັງຕິດຕາມວ່າຢາກໃຫ້ນາງຢູ່ຕົງນີ້ ແຕ່ວ່າເບິ່ງອັນນັ້ນລາວ ນາງຄືຊິບໍ່ຢາກມາຢູ່ນຳແລ້ວລະ ນາງບໍ່ຢາກມາຢູ່ນຳແລ້ວ. ແຕ່ກໍບໍ່ເປັນຫຍັງ ເພາະວ່າເຮົາກໍຮູ້ຢູ່ແລ້ວວ່ານາງຢາກໄປແລ້ວ. ບາງຄົນກໍທີ່ອັນນັ້ນ ເພິ່ນກໍບໍ່ຢາກໃຫ້ເວົ້າ ບໍ່ຢາກໃຫ້ເວົ້າຫຼາຍເທື່ອ ຢາກໃຫ້ເວົ້າຊ້ຳເລື່ອງນີ້ວ່າຊັ້ນ. ເພາະວ່າອັນນີ້ກໍຄືເຮົາແຈ້ງກັບ FC ຫຼືວ່າຄົນທີ່ຮັບຊົມນ້ອງເນີຍມາແຕ່ນັ້ນເນາະ ຖ້າມື້ໜຶ່ງນາງຫາຍໄປ ເຮົາກໍຈະບໍ່ໄດ້ອັນນັ້ນອີກເດ້ ເລີຍມາບອກມາເວົ້າໃຫ້ຟັງ. ກໍຄືຕອນນີ້ນາງໄປແລ້ວລະ ໄປແລ້ວ ນາງກໍຂໍຢູ່ກັບແມ່ນາງແຫຼະ ເພາະວ່າພໍ່ແມ່ນາງກໍ ແມ່ນາງກໍຕັ້ງຫຼັກປັກຖານຢູ່ ບໍ່ໄດ້ຄ່ອຍໄປເລາະໄປທ່ຽວປານໃດຊ່ວງນີ້ ຢູ່ຖຽງໄຮ່ຖຽງນາຢູ່ ກໍເລີຍ ກໍຕາມນາງ ກໍດີໃຈນຳທີ່ວ່ານາງໄປຢູ່ກັບແມ່ນາງ ຄືເວົ້າຫັ້ນລະ ພໍເຂົາໄປຢູ່ນຳແມ່ເຂົາແລ້ວ ກະແລ້ວແຕ່ເຂົາບາດນີ້ ແລ້ວແຕ່ເຂົາ ເຂົາຊິສອນລູກສອນແນວໃດກໍແລ້ວແຕ່ເຂົາ ເພາະວ່າເຮົາກະຖືວ່າເຮັດສຸດຍອດແລ້ວແຫຼະ. ໜຶ່ງກໍຄືເຮົາເວົ້າແຫຼະ ເດັກນ້ອຍຕອນມາຢູ່ນຳເຮົາກໍຢາກໃຫ້ເຂົາດູແລຕົວເອງໄດ້ ບໍ່ວ່າແຕ່ການຫາຢູ່ຫາກິນທຸກຢ່າງ ເຂົາຕ້ອງເຮັດໄດ້ ເຂົາຕ້ອງດູແລເຈົ້າຂອງໄດ້ຫັ້ນນະ. ແຕ່ພໍຫວິດຈາກເຮົາແລ້ວກະແລ້ວແຕ່ນະ ບໍ່ກ່ຽວກັນ ເພາະວ່າຕອນນີ້ກະນາງບໍ່ສົນໃຈນຳຫຍັງເລີຍນະ ເພາະວ່າເຮົາເປັນຄົນໄປບອກໄປເວົ້າວານນີ້ ແລ້ວກະນາງບໍ່ສົນເລີຍ ແຕ່ວ່າຂ້ອຍບໍ່ສົນໃຈ ມີແຕ່ວ່າຢາກຂຶ້ນມາເອົາກະປຸກອອມສິນກັບໂທລະສັບດຽວນີ້. ຜູ້ໃດຈະມາເອົາກະປຸກອອມສິນເພິ່ນກັບໂທລະສັບເພິ່ນ ກໍຄືເພິ່ນຊິຍ້າຍແລ້ວແຫຼະ ຊິຍ້າຍລົງໄປຢູ່ນຳນັດຊາ ຄືກັນກັບນັດຊາຫັ້ນແຫຼະ ໄປຢູ່ນຳກັນ ໄປຫຼິ້ນນຳກັນ. ຄືເລື່ອງການຮຽນກະອາດຈະຍົກເລີກໄປ ຖ້ານາງບໍ່ໄດ້ມາຢູ່ນີ້ກະປ່ອຍໃຫ້ພໍ່ແມ່ເຂົາເປັນຜູ້ຕັດສິນໃຈເອງເລີຍວ່າ ເຂົາຈະໃຫ້ລູກເຂົາຮຽນບໍ່ ຫຼືວ່າແນວໃດຫັ້ນນະ ຖືວ່າຍົກເລີກໄປ ທີ່ວ່າຄຸຍກັນໄວ້ວ່າ ວັນທີ 20 ນີ້ແຫຼະ 20 ປາຍ ວ່າຊິພາໄປຊື້ຊຸດນັກຮຽນ ແຕ່ກະເມື່ອນາງຕັດສິນໃຈວ່າຊິບໍ່ຢູ່ນຳ ແລ້ວກະເຮົາກະຈະຍົກເລີກໄປ ເລື່ອງການຮຽນກະຍົກເລີກໄປ ກໍຄືຝາກໃຫ້ພໍ່ແມ່ເຂົາເປັນຄົນສານຕໍ່ດູແລຕໍ່ໄປ. ເຂົາຊິສອນຄວາມດີ ຫຼືສອນຄວາມຊົ່ວ ຫຼືສອນອີ່ສັງ ໃຫ້ລູກກໍແລ້ວແຕ່ເຂົານະ ຖືວ່າຫວິດເຮົາແລ້ວ ຫວິດເຮົາແລ້ວ. ເພາະວ່າບາງຄົນກໍຖາມມາຕະຫຼອດໄດ໋ ກ່ຽວກັບນ້ອງເນີຍນະ ຖາມຕະຫຼອດ ເພາະວ່າຫຼາຍຄົນກໍເຫັນແຕ່ຍັງນ້ອຍເນາະ ແຕ່ຍັງນ້ອຍ ແຕ່ຄືເວົ້າຫັ້ນແຫຼະ ການເຕີບໂຕ ຫຼືວ່າເວລາທີ່ມັນໝູນໄປ ໝູນໄປ ມັນກະຈະເຮັດໃຫ້ທຸກໆຢ່າງປ່ຽນໄປ ຫຼືວ່າຈາກຄົນທີ່ເຮົາເຄີຍຢູ່ນຳກັນ ກໍຈະໄດ້ແຍກກັນຢູ່ ແບບວ່າ ຈາກຄົນທີ່ເຮົາບໍ່ເຄີຍຮູ້ຈັກ ເຮົາອາດຈະໄດ້ຮູ້ຈັກກັບຄົນອື່ນ ວົນວຽນໄປເລື້ອຍໆ ເພາະວ່າຊີວິດເຮົາມັນກະຄືກັບນາລິກາຫັ້ນແຫຼະເນາະພີ່ນ້ອງ ໝູນໄປ ໝູນໄປ ໄປເລື້ອຍໆ ນັ້ນແຫຼະ. ແຕ່ວ່າເຮົາບໍ່ໄດ້ອິນ ຫຼືວ່າບໍ່ໄດ້ອີ່ຫຍັງມາກມາຍດອກ ເພາະວ່າຕົງນີ້ມັນກະເປັນກົດຂອງໂລກມະນຸດເຮົາຢູ່ແລ້ວ ຕົງນີ້ນະ ເພາະວ່ານາງກໍມາຢູ່ນຳຕັ້ງແຕ່ອາຍຸປະມານ 3 ຂວບ 3 ຂວບ ຕອນນີ້ກໍ 10 ປະມານ 6 ປີ 7 ປີໄດ້ ນາງມາຢູ່ປະມານ 7 ປີ 6 ປີ 7 ປີນີ້ແຫຼະ ກໍຖືວ່າດົນເຕີບ. ແຕ່ວ່າຄືເວົ້າຫັ້ນແຫຼະ ຄັນວ່າເຂົາຊິຮູ້ຈັກບໍ່ວ່າ ຜູ້ໃດເບິ່ງແຍງເຂົາມານະ ເຮົາບອກໂລດ 100 ເປີເຊັນ ຄັນເຂົາອອກຈາກເຮົາໄປນີ້ ກໍຄືເຂົາບໍ່ຮູ້ດອກວ່າ ເຂົາຈະບໍ່ຮູ້ຈັກເລີຍວ່າໃຜເປັນຄົນເບິ່ງແຍງເຂົາມາຈົນໃຫຍ່ ເຂົາຈະບໍ່ຮູ້ຈັກເລີຍ ມັນຊິເປັນແນວນັ້ນແຕ່ໃດມາ ເຂົາບໍ່ຄ່ອຍຮູ້ຈັກບຸນຄຸນດອກ. ມັນແບບສະໄຕດຽວກັນນະ ເປັນແຕ່ໃດແຕ່ໄລ ຄືແມ່ໃຫຍ່ ຄືແມ່ ເຂົາກະບໍ່ໄດ້ຄິດເຫັນບຸນຄຸນຫັ້ນນະ ວ່າ ນັ້ນໂນ່ນນີ້ເຮົາຊ່ອຍ ຄືແບບຊື່ໆ ເສີຍໆ ແບບນັ້ນ ມັນກະຄືກັນຫັ້ນແຫຼະ ເອີ້ນວ່າໝາກໄມ້ມັນກະບໍ່ຫຼົ່ນໄກຕົ້ນດອກ. ຫຼາຍຄົນກະຊິດຣາມາວ່າຈັ່ງຊັ້ນຈັ່ງຊີ້ ອັນນີ້ກະຄືເວົ້າຕາມຄວາມຈິງ ບໍ່ໄດ້ເວົ້າໃສ່ຮ້າຍໃຜ ແຕ່ມັນຄືຄວາມຈິງທີ່ມັນເກີດຂຶ້ນ. ແຕ່ກະຈຸດນັ້ນເຮົາກະບໍ່ໄດ້ຄາດຫວັງຢູ່ແລ້ວ ເພາະວ່າເຮົາບໍ່ໄດ້ຄາດຫວັງຢູ່ແລ້ວ ເພາະວ່າຊີວິດຄອບຄົວເຮົາ ເຮົາກະບໍ່ໄດ້ເດືອດຮ້ອນອີ່ຫຍັງ ກະມີເຂົ້າກິນພໍໄດ້ຢູ່ ພໍໄດ້ຢູ່ພໍໄດ້ກິນຢູ່ ມີໄຮ່ມີນາເຮັດ. ຄົນທີ່ເດືອດຮ້ອນບໍ່ແມ່ນເຮົາດອກ ເຂົາອາດຈະເປັນຄົນເດືອດຮ້ອນກວ່າເຮົາ ແຕ່ວ່າເຮົານະ ຢູ່ໄປ ເຮົາບໍ່ໄດ້ສົນໃຈສ່ວນນັ້ນ ຢູ່ໃຜຢູ່ມັນ. ພໍເຂົາຕັດສິນໃຈອອກໄປແລ້ວ ກະຄືວ່າຫັ້ນແຫຼະ ອອກໄປແລ້ວກະຄືອອກໄປ ເພາະວ່າຢ່າງໜຶ່ງເຮົາກໍ ມັນເມື່ອຍກັບຄຳວ່າ ເລື່ອງເກົ່າວົນວຽນໄປວົນວຽນມາຫັ້ນນະ. ຄັນວ່າຊິຢູ່ອັນນີ້ກະ ຢູ່ສະໝ່ຳສະເໝີຢູ່ ແຕ່ນີ້ຢາກໄປກະໄປ ຢາກມາກະມາ ແບບມັນບໍ່ລາບໍ່ຄອບ. ແຕ່ລອບນີ້ກະຄືຢາກໄປແລ້ວ ຢາກໄດ້ມືຖື ຢາກໄດ້ກະປຸກອອມສິນ ກະຍັງບໍ່ກ້າມາເອົາເອງ ຢາກຈ້າງໃຫ້ພໍ່ໃຫຍ່ອ້ອຍມາເອົາໃຫ້ ໃຜມາເອົາໃຫ້ກໍມາເອົາແລ້ວ ເງິນໂຕນັ້ນເຮົາບໍ່ໄດ້ກັກໄວ້ຢູ່ແລ້ວ ເພາະວ່າບໍ່ແມ່ນເງິນເຮົານະ ຕົງນັ້ນບໍ່ແມ່ນເງິນເຮົາ ຄືເຮົາຈະໃຊ້ແຕ່ເງິນເຮົາ ເງິນທີ່ເປັນຂອງເຮົາ ທີ່ເຮົາຫາມາ ຫຼືວ່າຖ້າເງິນຂອງຄົນອື່ນ ຄືເຮົາບໍ່ແຕະເລີຍ ເພາະວ່າຢູ່ໃນ ທ່ອງໄວ້ຢູ່ ແຕ່ວ່າໃນໃຈນະ ຂອງຄົນອື່ນຄືຂອງຄົນອື່ນ ມັນບໍ່ແມ່ນຂອງເຮົາ ມັນຊິປະມານນັ້ນນະ. ເພາະເລື່ອງໃຈບໍ ເລື່ອງເຮົານີ້ ເລື່ອງໃຈ ຫຼືວ່າເລື່ອງຄວາມຊື່ສັດນະ ມັນຮ້ອຍຢູ່ແລ້ວ. ກໍຄືເຮົາຄົນທີ່ບໍ່ໄດ້ໂລບມາກ ແລ້ວກໍບໍ່ໄດ້ຢາກ ເອີ້ນວ່າຢາກເອົາຂອງຄົນອື່ນມາເປັນຂອງເຈົ້າຂອງ. ອັນໃດທີ່ມັນບໍ່ແມ່ນຂອງເຮົາ ກໍຄືເຮົາຈະປະຕິເສດໄປເລີຍ ເຮົາບໍ່ເອົາ ບໍ່ສົນ. ເພາະວ່າທ່ອງໄວ້ໃນໃຈວ່າ ອັນໃດທີ່ເປັນຂອງເຮົາ ມັນກໍຕ້ອງເປັນຂອງເຮົາຄືເກົ່າ ປະມານນີ້ ນັ້ນແຫຼະ. ຫຼາຍຄົນທີ່ວ່າ ກໍຕາມທີ່ເຫັນຫຼາຍຄົນທີ່ວ່າຄົດໂກງ ເພິ່ນເອີ້ນວ່າ ຄັນຊື້ນີ້ກິນບໍ່ເບິດ ຄັນຄົດນີ້ກິນບໍ່ເຫິງ ກໍຄືວ່າແຫຼະ ໄດ້ຈາກການ ໂກງກັນຕົ້ມກັນຕົວະ ຊີວິດມັນກະໄດ້ກິນໄດ້ຕອນໄດ້ ແຕ່ພໍອັນດົນໄປມັນກະ ຊີວິດບໍ່ໄດ້ຈະເລີນອີ່ຫຍັງ ແຕກຕ່າງຈາກທີ່ວ່າເຮົາຄົນຊື່ສັດທີ່ວ່າ ກິນສ່ຳ ໃຊ້ສ່ຳເງິນເຈົ້າຂອງຫາໄດ້ ເອົາສ່ຳສິ່ງຂອງທີ່ເຈົ້າຂອງຫາໄດ້ ຈະບໍ່ໂລບມາກ ຈະບໍ່ເອົາຂອງຄົນອື່ນ ມັນກະຢູ່ໄປເລື້ອຍໆ ແລະກະຢູ່ແບບສະບາຍໃຈຫຼາຍກວ່າ. ຫຼາຍຄົນເຊື່ອບໍ່? ແຕ່ວ່າຄົນທີ່ເຂົາເຈົ້າຄົດໂກງ ເຂົາເຈົ້າຈະບໍ່ຮູ້ດອກວ່າ ຄືເຮົານີ້ ມັນເອີ້ນວ່າ ພວກໂງ່ ວ່າຊິປະມານນີ້ນະ. ຄົນທີ່ໃຊ້ມັກຕົ້ມມັກຕົວະນະ ເພິ່ນຊິມອງຫາ ແບບມອງຊຸມເຮົານີ້ ເປັນພວກໂງ່ ພວກບໍ່ສະຫຼາດ ມີໂອກາດຈະບໍ່ເຮັດ ຈະບໍ່ເອົາ ຊິປະມານນີ້. ຄົນທີ່ຄົດໂກງ ມັກຕົວະມັກຕົ້ມ ມັນຊິເປັນແນວນັ້ນແຫຼະ. ເຂົາເອີ້ນວ່າຄວາມຊົ່ວມັນບັງຕາ ຄວາມຢາກໄດ້ ຄວາມໂລບ ຄວາມກິເລດມັນບັງຕາ. ແຕ່ຄົນ ເອີ້ນວ່າຄົນຊື່ສັດຄືເຮົານີ້ ຢາກວ່າມີເງິນເປັນຮ້ອຍລ້ານ ທີ່ວ່າ ມັນບໍ່ແມ່ນຂອງເຮົາ ເຖິງເຮົາເອົາໄປ ເຮົາກໍຢູ່ບໍ່ເປັນສຸກ ເພາະວ່າຍັງລະແວງ ມັນບໍ່ແມ່ນເງິນເຮົາ ເຫັນບໍ່? ມັນເປັນເງິນຮ້ອນ ຫັ້ນແຫຼະ ຈັ່ງວ່າອັນຕະລາຍ. ເພາະວ່າຄືເວົ້າແຫຼະ ບາບກຳຄູ່ມື້ນີ້ມັນບໍ່ໄດ້ລໍຊາດໜ້າ ມັນມາຊາດນີ້ເລີຍ. ເຮົາເຮັດດີທຳດີ ເຮົາອາດຈະໄດ້ດີ ເຖິງວ່າຊິບໍ່ເຫັນ ເຂົາຊິບໍ່ເຫັນຄຸນຄ່າ ແຕ່ວ່າເຮົາອາດຈະໄດ້ດີ. ໜຶ່ງ ອາດຊິສະບາຍໃຈກວ່າເນາະ ທີ່ເຮົາໄດ້ອັນນັ້ນໄປແລ້ວ ເຮັດໄປແລ້ວ. ນັ້ນແຫຼະ ກໍເລີຍມາບອກເຖິງ FC ເດີພີ່ນ້ອງເດີ. ຜູ້ໃດກໍບໍ່ຕ້ອງຖາມ ບໍ່ຕ້ອງດຣາມາອີ່ຫຍັງດອກ ເວົ້າເອົາງ່າຍໆ ສະບາຍໆ. ໃຜບໍ່ພໍໃຈຢູ່ແລ້ວກະໄປ ໃຜບໍ່ພໍໃຈຢູ່ແລ້ວກະໄປ ຊີວິດໃຜຊີວິດມັນ ແລ້ວແຕ່ຊິຕັດສິນໃຈ. ໃຫຍ່ລຽບຮ້ອຍແລ້ວ ຮູ້ຈັກແລ້ວ ສ່ຳນັ້ນແຫຼະ ຈົບ ພີ່ນ້ອງເອີຍ ງ່າຍໆ. ພໍ້ກັນໃໝ່ ສະບາຍດີ ຂອບຄຸນທຸກໆກຳລັງໃຈ. ຈັ່ງໃດກໍຝາກຕິດຕາມແດ່ເດີພີ່ນ້ອງ ຝາກຕິດຕາມແດ່ເດີ. ຄືເກົ່າລະ ເຮົາກໍໄດ້ ບໍ່ໄດ້ຖອຍ ໜ້ອຍຫຼາຍກໍເກັບຢູ່ຊັ້ນ ໄດ້ໜ້ອຍໄດ້ຫຼາຍກໍເກັບ ຖ່າຍໄປ ຊີວິດປະຈຳວັນເຈົ້າຂອງ ໄປເລື້ອຍໆ ນັ້ນແຫຼະ. ພໍ້ກັນໃໝ່ພີ່ນ້ອງ ສະບາຍດີ.